ວັນສຳຄັນທາງພຸດທະສາສະໜາ. ເດືອນ 6 ເພັງກໍເປັນວັນວິສາຂະບູຊາ, ແຕ່ລະບ່ອນກໍຈະໄດ້ສະຫຼອງວັນດັ່ງກ່າວ. ວັດປະຕິບັດກໍປະຕິບັດສະຫຼອງ, ວັດປະເພນີກໍເຮັດບຸນໃສ່ບາດສະຫຼອງ. ກໍຖືວ່າກໍຍັງດີ ຍັງໄດ້ຮູ້ເປັນວັນສຳຄັນ. ຢູ່ທີ່ນີ້ແມ່ນພິເສດກ່ອນໝູ່ ຖືວ່າໄດ້ປະຕິບັດບູຊາ ປະຕິບັດບູຊາຄຸນພຸດທະເຈົ້າ ຖືວ່າເປັນໂອກາດດີຢ່າງຍິ່ງ ເພື່ອຈະໄດ້ເດີນຕາມຮອຍຂອງພຸດທະເຈົ້າ. ອັນນີ້ຖືວ່າເປັນການສະແດງຄວາມກະຕັນຍູຕໍ່ຜູ້ມີຄຸນຄືພຸດທະເຈົ້າ ແລ້ວກໍກະຕະເວທີຕອບແທນຄຸນຜູ້ທີ່ໃຫ້ແນວທາງຂອງການເຂົ້າເຖິງທຳ, ໃຫ້ແນວທາງຂອງການຫຼຸດພົ້ນຈາກການຄອບງຳຂອງກິເລດ ຄືຄວາມໂລບ, ຄວາມໂກດ, ຄວາມຫຼົງນັ້ນ. ຜູ້ບອກທາງມີແລ້ວ, ຜູ້ບອກທາງມີແລ້ວ, ຜູ້ຮູ້ທາງມີແລ້ວ, ຜູ້ເຄີຍໄປຕາມເສັ້ນທາງມີແລ້ວ. ສະນັ້ນ ຊຸມເຮົານີ້ເປັນຜູ້ເດີນຕາມທາງ. ຜູ້ບອກທາງມີ, ຜູ້ເດີນຕາມທາງກໍມີ, ແຕ່ຜູ້ທີ່ຈະໄປໃຫ້ສຸດກໍມີແຕ່ບໍ່ຫຼາຍ. ອາດຈະດ້ວຍເຫດປັດໄຈຫຼາຍດ້ານຫຼາຍຢ່າງ ທີ່ບໍ່ສາມາດເຮັດໃຫ້ເຮົາໄປເຖິງສຸດເສັ້ນທາງໄດ້. ເວົ້າແບບນີ້ກໍໝາຍເຖິງວ່າ ຊຸມເຮົານີ້ເປັນຜູ້ເດີນທາງ, ແຕ່ວ່າການເດີນທາງຂອງຊຸມເຮົານີ້ ໃຈເກີນຮ້ອຍບໍ່? ຄັນໃຈບໍ່ເກີນຮ້ອຍກໍໄປບໍ່ສຸດເສັ້ນ. ຄັນໃຈເກີນຮ້ອຍ ຫຼືວ່າໃຈເຕັມຮ້ອຍກໍໄປສຸດເສັ້ນໄດ້. ເພາະວ່າຫຼາຍຄົນເດີນທາງ ຮູ້ຢູ່ຈຸດໝາຍປາຍທາງ ແຕ່ກໍນານຮອດ. ບາງຄົນກໍຕາຍກ່ອນບໍ່ຮອດຊ້ຳ, ໄດ້ແຕ່ແນມເບິ່ງຈຸດໝາຍປາຍທາງບ່ອນຈະໄປ. ທີ່ເຫດວ່ານານຮອດນີ້ ບາງຄົນກໍແວ່ດຸ ແວ່ບ່ອນນັ້ນ ແວ່ບ່ອນນີ້ ແນວວິດາລີ ເດີນທາງນີ້ມີແຕ່ແວ່ກັບແວ່ ເຫັນບໍ່? ເຮົາລົງເມືອຈຳປາສັກນີ້ ນານຮອດ ເສຍເວລາກັບການແວ່ ແວ່ໃສ? ແວ່ບ່ອນອື່ນເພິ່ນກໍບໍ່ແວ່ເດ້ ແວ່ ປຕທ ແວ່ອາເມຊອນ ເຫັນບໍ່? ໄປແວ່ອາເມຊອນນັ້ນ ແວ່ເທື່ອໜຶ່ງໃຊ້ເວລາຢູ່ 30 ນາທີ. ບັດນີ້ຈັກບ່ອນແວ່ຮອດຈຳປາສັກ ນີ້ອອກຈາກວຽງນີ້ກໍໄປແວ່ຫຼັກ 21 ປຕທ ຫຼັກ 21 ໄປປາກຊັນກໍແວ່ປາກຊັນ ຫຼັກ 20 ກໍແວ່ຫຼັກ 20 ອີກ ເຂົ້າທ່າແຂກກໍແວ່ ປຕທ ທ່າແຂກ ກະກາຍທ່າແຂກໄປກໍແວ່ເຊໂນ ບັດນີ້ກາຍໄປຫຼັກ 35 ກໍມີ ປຕທ ແວ່ຕະຫຼອດ ປຕທ ເຫັນບໍ່? ຫົກເຈັດບ່ອນ ສ່ວນຊິຮອດຈຳປາສັກມີ 10 ບ່ອນ ໄລ່ເບິ່ງບ່ອນລະ 30 ນາທີ ໝົດເວລາໄປແລ້ວ 5 ຊົ່ວໂມງ ມັນກໍນານຮອດແລ້ວຈຳປາສັກ. ຮອດກໍຮອດຄ່ຳຮອດຊ້າ ບໍ່ຕົງເວລາ. ເປັນຊັ້ນໃດ? ປຽບເໝືອນວ່າເຮົາປະຕິບັດທຳນີ້ ຮູ້ຢູ່ເສັ້ນທາງໄປສູ່ນິບພານກໍຮູ້ເນາະ ແຕ່ວ່າເຮົາແວ່ດຸ ຍ້ອນວ່າເຮົານັ້ນຂາດເປົ້າໝາຍ ຂາດແຮງຈູງໃຈ ແລະກໍສຳຄັນເລີຍແມ່ນມັກຕາມໃຈຕົວເອງ ມັກຕາມໃຈກິເລດ. ຄັນໄປສຳນຶກວ່າ ໂອ້ ຄືວ່າເຈັບແຂ້ງເຈັບຂາ ໄປບ່ອນໜຶ່ງວ່າ ໂອ້ ຂະໜາດນັ່ງດົນບໍ່ໄດ້ ເປັນຫຍັງຄາລູກຄາຫຼານ ຄາວຽກຄາງານ ເຫັນບໍ່ ບ່ອນແວ່ຊຸມເຮົານະມັນຫຼາຍ. ບາງບ່ອນບາງທ່ານຍັງໄປແວ່ອະບາຍະມຸກ ຍັງໄປແວ່ຊຸມເຫຼົ້າ ໄປແວ່ຊື້ເລກການພະນັນ ແຮ່ງໄປໄກບາດນີ້ ໝູ່ເລີຍໄປໄກ ໄປໄກ ເຮົາເລີຍແວ່ຫັ້ນແວ່ນີ້. ເພາະສະນັ້ນຜູ້ເດີນທາງຫັ້ນ ຈຶ່ງວ່າຕ້ອງມີເປົ້າໝາຍ ມີເປົ້າໝາຍແລ້ວກໍໃຊ້ ເອີ້ນວ່າຄວາມພຽນ ພະຍາຍາມໄປໃຫ້ສຸດເສັ້ນ ແລ້ວກໍໃຊ້ຂັນຕິ ຄືຄວາມອົດທົນຫັ້ນ ສູ້ກັບກິເລດ ມັນຢາກແວ່ກໍອົດເອົາບໍ່ແວ່ ອົດເອົາບໍ່ແວ່ ເດີນໄປຊ້າກໍຍັງດີກວ່າບໍ່ໄປ ຊ້າກໍຍັງດີກວ່າບໍ່ຮອດ ຫຼັກໃຈຊຸມເຮົາ. ເພາະສະນັ້ນຈຶ່ງວ່າເຮົາຮູ້ເສັ້ນທາງແລ້ວ ຈຶ່ງອາໄສຄວາມພາກພຽນພະຍາຍາມ ຂະຫຍັນໝັ່ນພຽນດຸເນາະ ຍ່າງຊ້າໆ ແຕ່ວ່າບໍ່ເຊົາຍ່າງເນາະ ໄປຊ້າໆ ແຕ່ບໍ່ເຊົາໄປ ມັນກໍຮອດ. ການປະຕິບັດທຳເໝືອນກັນ ບໍ່ຈຳເປັນຕ້ອງຟ້າວ ບໍ່ຈຳເປັນຕ້ອງ ເອີ້ນວ່າ ໃຫ້ມັນເອົາດຽວນີ້ ດຽວນີ້ ບໍ່ຈຳເປັນແບບນັ້ນກໍໄດ້ ໃຫ້ປະຕິບັດເປັນກິດຈະວັດປະຈຳວັນ ແຕ່ລະມື້ ແຕ່ລະມື້ ໃຫ້ໄດ້ມີການປະຕິບັດ ຝຶກສະຕິບໍ່ຂາດ ເຮັດໄປເລື້ອຍໆ ແຕ່ວ່າແຕ່ລະມື້ໃຫ້ໄດ້ປະຕິບັດ ມັນກໍຈະຄ່ອຍຊາບຊຶມ ຄ່ອຍຊາບຊຶມ ຄ່ອຍເພີ່ມພູນຂຶ້ນສະຕິປັນຍາເຮົາ ຕໍ່ໄປມັນກໍເຕັມ ສະຕິປັນຍາແກ່ກ້າ ກໍເຂົ້າໃຈໃນທຳໄດ້ ກໍກະຈ່າງແຈ້ງ. ການປະຕິບັດທຳນີ້ໃຫ້ເຮັດເໝືອນກັບເຮົາກິນເຂົ້າແຕ່ລະມື້ ແຕ່ລະມື້ ກິນເຂົ້າບໍ່ຢາກກໍຕ້ອງກິນ ສັນເຂົ້າບໍ່ຢາກກໍຕ້ອງສັນ ມັນເປັນ ເອີ້ນວ່າ ສິ່ງທີ່ເຮັດໃຫ້ກາຍເຮົາຢູ່ໄດ້. ປະຕິບັດທຳເໝືອນກັນ ໃຫ້ເຮັດທຸກມື້ທຸກວັນ ຄິດພໍ້ຍາມໃດແລ້ວກໍປະຕິບັດຍາມນັ້ນ. ຍິ່ງເຮົາຢູ່ວັດນີ້ແຮ່ງພາລະກໍບໍ່ຫຼາຍ ແມ່ຂາວແມ່ຊີ ຄູບາອາຈານ ຍິ່ງໃຫ້ການປະຕິບັດຂອງເຮົານັ້ນຕໍ່ເນື່ອງ ຕໍ່ເນື່ອງໄປເລື້ອຍໆ ບໍ່ໃຫ້ມັນຂາດສາຍ ແລະມັນກໍຈະໄປໄວ ໄວທີ່ສຸດເລີຍ. ຄັນບໍ່ດັ່ງນັ້ນນີ້ ເຮົາຫັ້ນຊິເສຍເວລາຫຼາຍ ເວລານະມີ ແຕ່ວ່າເຮົາຫາກໃຊ້ເວລາຫັ້ນເປືອງຫຼາຍ ເປືອງຫຼາຍ. ຄືມື້ນີ້ນີ້ ປະຕິບັດທຳ ຟັງຍາທ່ານທະວີໄຊເທດ ຟັງຄູບາອາຈານເທດ ໃຈກໍເອີ້ນວ່າຮຶກເຫີມ ໃຈກໍຮຶດສູ້ ວ່າຊິເອົາຄັກໆກ່ອນ ວ່າຊັ້ນເດ ຊິຕັ້ງໃຈກ່ອນ. ຍາທ່ານເພິ່ນວ່ານຳພານີ້ ບັດນອນຕື່ນມານີ້ ຄິດແນວໃໝ່ ໂອ້ ຄືວ່າ ນັ່ງກໍບໍ່ໄດ້ ຍ່າງກໍເຈັບ ນອນກໍເຈັບ ຫາຂໍ້ອ້າງໃຫ້ມັນ. ອັນນັ້ນຍ້ອນຫຍັງ? ຍ້ອນວ່າເຮົານີ້ບໍ່ຮູ້ທັນກິເລດ ເອີ້ນວ່າໂມຫະເຂົ້າມາຄອບງຳ ຄອບງຳຈິດເຮົາ ຄວາມຫຼົງເຂົ້າມາຄອບງຳ ກິເລດເປັນປັດໄຈ ເຮັດໃຫ້ສັງຂານປຸງແຕ່ງຈິດນະ ປຸງແຕ່ງຈິດວ່າ ໂອ້ ບໍ່ໄປ ບໍ່ໄປ ອາກາດຮ້ອນຢູ່. ໄລຍະໜຶ່ງ ໂອ້ ບໍ່ໄປ ບໍ່ໄປ ຍັງແດດຢູ່ ມັນບອກໄວ້. ສັງຂານ ໂອ້ ບໍ່ມັກ ຄັນຄ່ຳວ່າຍຸງຫຼາຍ ບໍ່ໄປ. ໄປມາແລ້ວບໍ່ໄດ້ປະຕິບັດຊ້ຳ ເບິດມື້ນະ ມີແຕ່ເຮົາບໍ່ຮູ້ທັນ ບໍ່ຮູ້ທັນອາລົມ. ແປວ່າຄັນໂມຫະມາແລ້ວ ສະຕິບໍ່ມາ. ຄັນໂມຫະມາ ມີແຕ່ສັງຂານມາປຸງແຕ່ງ ມີແຕ່ອະດີດມາໃຫ້ເຫັນ ໃຫ້ຄິດ ໃຫ້ສະເຫວີຍອາລົມຢູ່ ທັງອະດີດ ທັງອະນາຄົດ. ສັງຂານກໍຈະປຸງແຕ່ງ ປຸງແຕ່ງໄປຫຼາຍເລື່ອງຫຼາຍລາວ. ເຮົາກໍຈະຫຼົງໄປຕາມອຳນາດຂອງກິເລດ ເອົາຕົວເອງເຂົ້າໄປຢູ່ກັບການປຸງແຕ່ງ ກໍຫຼົງໄປຕາມ. ບາງເທື່ອກໍປຸງແຕ່ງແຕ່ສິ່ງທີ່ພໍໃຈ ກໍນັ່ງຍິ້ມຢູ່ຜູ້ດຽວ. ບາງເທື່ອປຸງແຕ່ງໄປແຕ່ສິ່ງທີ່ບໍ່ພໍໃຈ ກໍນັ່ງໄຫ້ນ້ຳຕາໄຫຼເປັນທຸກຢູ່ຜູ້ດຽວ. ປຸງແຕ່ງໃນສິ່ງທີ່ບໍ່ພໍໃຈ ສິ່ງທີ່ບໍ່ມັກ ເປັນທຸກຍັງບໍ່ພໍເດ້ ຍັງພະຍາບາດ ຍັງພະຍາບາດອີກ. ຄັນພະຍາບາດນີ້ຄຽດ ຄຶດຄຽດບໍ່ເຊົາ. ຄັນຄຶດຄຽດບໍ່ເຊົາແລ້ວກະຢາກແກ້ແຄ້ນ ຢາກເອົາຄືນ ມັນກະຊອກວິທີທາງແລ້ວບາດນີ້ ໃນການພະຍາບາດຄົນອື່ນ. ເປັນຈັ່ງຊັ້ນ ເອີ້ນວ່າຕົວນັ້ນໂມຫະມາຄອບງຳຈິດ ແມ່ນຫຼົງ. ຄັນຜູ້ປະຕິບັດທຳຕໍ່ເນື່ອງ ຕໍ່ເນື່ອງ ຕໍ່ເນື່ອງ ສະຕິມາປົກກະຕິ ສະຕິມາປົກກະຕິ ກໍຈະຮູ້ທັນອາລົມ ຮູ້ທັນອາລົມ ສັງຂານບໍ່ສາມາດປຸງແຕ່ງໄດ້ທັນ ມັນດັບກ່ອນນະ ຄຸນແມ່ ມັນດັບກ່ອນ. ຄວາມຄິດມາ ສະຕິມາຮູ້ ມັນກໍດັບແວັບລົງ. ສຽງເຂົ້າມາທາງຫູ ສະຕິມາຮູ້ ກໍດັບແວັບລົງ. ສັງຂານແລ່ນມາບໍ່ທັນ ມັນດັບກ່ອນ. ສະນັ້ນຈຶ່ງວ່າ ຄັນສະຕິມານີ້ ເຮົາກໍເຫັນປັດຈຸບັນ ເຮົາກໍຢູ່ກັບປັດຈຸບັນໄດ້. ຄັນຢູ່ກັບປັດຈຸບັນນີ້ ເຮົາກໍສະບາຍ ສະບາຍເນາະ ກໍສາມາດອຸເບກຂາໄດ້ ປ່ອຍວາງໄດ້ ຄັນເຫັນປັດຈຸບັນ. ເພິ່ນຈຶ່ງກ່າວວ່າ ການທີ່ຈະລະກິເລດນີ້ ຄືການທີ່ບໍ່ປ່ອຍໃຫ້ມັນເກີດຂຶ້ນ ບໍ່ປ່ອຍໃຫ້ໂອກາດໃຫ້ກິເລດເກີດຂຶ້ນ. ການທີ່ບໍ່ປ່ອຍໃຫ້ກິເລດມັນເກີດຂຶ້ນໄດ້ ຕ້ອງອາໄສສະຕິ ມີສະຕິທຸກຂະນະ. ກິເລດມັນກະມາ ແຕ່ມັນເຂົ້າເຮົາບໍ່ໄດ້ ມາສ່ອງເບິ່ງມັນກະໜີ. ເຮົາມີເກາະປ້ອງກັນຄືສະຕິ ໄດ້ແຕ່ມາເລາະ ເລາະ ເລາະເບິ່ງ ແລ້ວກະກາຍເຮົາໄປ ມາເລາະ ເລາະ ແລ້ວສ່ອງເບິ່ງ ແລ້ວກະກາຍເຮົາໄປ. ກິເລດເປັນແບບຊັ້ນເດ້ ຄັນມີສະຕິ. ຈຶ່ງວ່າສະຕິກັບໂມຫະນີ້ ມັນເປັນຂອງຄູ່ກັນ ແລະ ເປັນສິ່ງທີ່ບໍ່ຖືກກັນ ແລະ ກໍມາຄົນລະເທື່ອ ບໍ່ມາພ້ອມກັນ. ເຫັນບໍ່? ຊຶ່ງຄຸນແມ່ສັງເກດເດີ ບາງອາລົມນະ ສະບາຍ ສະບາຍ ນິ່ງສະບາຍ ໃຜເວົ້າຫຍັງກໍຍິ້ມໄດ້ ບາງອາລົມ. ບາງອາລົມນະ ເຫັນເຂົາເຈົ້າຍ່າງກາຍກໍຫງຸດຫງິດ ບາງອາລົມບໍ່ມັກ ຊັງ. ສັນເຂົ້າກໍແນວຄືສັນມື້ວານນີ້ວ່າແຊບ ແຊບ ມື້ນີ້ແມ່ຄົວກໍ ໂອ້ ເພິ່ນວ່າແຊບເດ້ ເຮັດອີກມື້ນີ້ ເຮັດມາເພາະວ່າ ໂອ້ ຈະແມ່ນບໍ່ແຊບ ຈະແມ່ນຊາດວ່າຊັ້ນ ບໍ່ ອາລົມຂອງເຮົານະ ມັນບໍ່ໝັ້ນຄົງ. ມາກິນມື້ນີ້ເພິ່ນວ່າເຜັດ ເພິ່ນວ່າເຄັມ, ກິນມື້ວານນີ້ເພິ່ນວ່າແຊບ ແຊບ. ອາລົມເຮົາມັນບໍ່ໝັ້ນຄົງ. ເພາະສະນັ້ນ ສະຕິນີ້ສຳຄັນຫຼາຍ, ໃຫ້ຝຶກສະຕິຫຼາຍໆ ຈັ່ງຊິບໍ່ໃຫ້ ເອີ້ນວ່າໂມຫະເຂົ້າມາ, ບໍ່ໃຫ້ໂມຫະເຂົ້າມາດຶງຈິດເຮົາໄປ, ດຶງໃຈເຮົາໄປທາງອື່ນ. ບັດນີ້ເຮັດຈັ່ງໃດສະຕິຊິມາ, ສະຕິຊິແກ່ກ້າ? ຕົວນີ້ເປັນປະເດັນສຳຄັນ ຄືການຝຶກສະຕິນີ້ມີຫຼາຍແບບເນາະ, ຫຼາຍແບບ ເຊັ່ນວ່າ ຍ່າງຈົງກົມ ນີ້ກໍເຮັດໃຫ້ສະຕິແກ່ກ້າໄວ. ສອງ ເບິ່ງລົມຫາຍໃຈ ເຮັດໃຫ້ສະຕິແກ່ກ້າໄວ. ແລະ ສາມ ຕິດຕາມການເຄື່ອນໄຫວຂອງກາຍ ຄືອິລິຍາບົດ, ຍ່າງກໍກຳນົດຮູ້, ນັ່ງກໍກຳນົດຮູ້, ຢືນກໍກຳນົດຮູ້, ກູ້ຢຽດເຄື່ອນໄຫວກໍກຳນົດຮູ້, ຮອດຫາຍໃຈກຳນົດຮູ້, ຫຼັບຕາມືນຕາກຳນົດຮູ້, ກືນນ້ຳລາຍກຳນົດຮູ້, ລ້ຽວຊ້າຍລ້ຽວຂວາກຳນົດຮູ້, ເອົາສະຕິມາກຳນົດຮູ້. ເອີ້ນວ່າອິລິຍາບົດຕ່າງໆຂອງກາຍ ເອົາສະຕິມາກຳນົດຮູ້ ສະຕິຊິໄດ້ແກ່ກ້າໄວ. ສະຕິຊິໄດ້ແກ່ກ້າໄວ. ໄປຝຶກກຳມະຖານຢູ່ວັດເນີນພະເນົາຫັ້ນ ເພິ່ນໃຫ້ກຳນົດອິລິຍາບົດນະ, ນອກຈາກຢືນ, ຍ່າງ, ນັ່ງ, ກູ້ຢຽດເຄື່ອນໄຫວ, ກາບກຳມະຖານ, ເກັບສະຕິ, ລ້ຽວຊ້າຍລ້ຽວຂວາ, ສັນ, ດື່ມ, ກືນນ້ຳລາຍ, ຫຼັບຕາ, ກະພິບຕາກໍໃຫ້ກຳນົດ. ໂອ້ ສະແດງວ່າທຸກການເໜັງຕີງຂອງກາຍຕ້ອງໄດ້ກຳນົດຮູ້. ຖາມຫຼວງພໍ່ ເອົາປານນັ້ນບໍ່ຫຼວງພໍ່? ຫ້ວຍ ເພິ່ນວ່າ ຄັນມຶງຢາກສະບາຍນະ ເພິ່ນເວົ້າມຶງເລີຍໄປກາບເພິ່ນ ຄັນມຶງຢາກສະບາຍ ເອົາປານນັ້ນພຸ້ນເດ້ ວ່າຊັ້ນ. ອັນນີ້ຂັ້ນຫຍາບ ເພິ່ນວ່າ ຍັງຂັ້ນລະອຽດຕື່ມເລື່ອງອາລົມ. ເພາະສະນັ້ນເພິ່ນຈຶ່ງແນະນຳວິທີວ່າ ນີ້ຍົກຕົວຢ່າງ ເວລາເຮົາຊິລ້ຽວຊ້າຍລ້ຽວຂວາ ຊິເບິ່ງ ເຮົາຢາກເບິ່ງສິ່ງຢູ່ຂ້າງໆເຮົານີ້ ເຮົາຢືນແລ້ວກໍຕັ້ງເປົ້າໝາຍວ່າຊິເບິ່ງຂ້າງຂວາ ຕັ້ງເປົ້າໝາຍແລ້ວກໍຫຼັບຕາ ຫຼັບຕາແລ້ວກໍຄ່ອຍປິ່ນໄປ ກະວ່າຊື່ບໍ່ ເຮົາຕ້ອງການເບິ່ງ ຈັ່ງມືນຕາຂຶ້ນ ມືນຕາຂຶ້ນແລ້ວ ແລ້ວກຳນົດຮູ້ ກຳນົດຮູ້ເປັນຮູບເປັນນາມ ຢືນຢູ່ນີ້ເປັນຮູບ ເຫັນນີ້ເປັນນາມ ນາມເກີດທາງຕາ ຢືນຢູ່ນີ້ເປັນຮູບ ເບິ່ງແລ້ວກໍກັບຄືນມາ ຫຼັບຕາກໍປິ່ນມາໃຫ້ປົກກະຕິ ມາສູ່ປົກກະຕິແລ້ວຄ່ອຍມືນຕາ ແລ້ວກໍຄ່ອຍປະຕິບັດຕໍ່ໄປ. ເພິ່ນສອນວິທີກຳນົດອິລິຍາບົດ ບໍ່ທຳມະດາ. ສັນເຂົ້າກໍກຳນົດ ຍົກມື ຍົກມືຂຶ້ນ ສອງ ແລ້ວຍືດມືໄປຫາຈານເຂົ້າ ມືໄປຮອດແລ້ວກະຄ່ອຍເອົາມືລົງ ກະຈັບບ່ວງ ຈັບບ່ວງແລ້ວຄ່ອຍຍົກຂຶ້ນ ແລ້ວຄ່ອຍໄປຕັກ ຕັກອາຫານ. ຕັກແລ້ວຍົກມາໃສ່ປາກ ຊື່ປາກກະກຳນົດກ່ອນ. ເວລາເອົາອາຫານໃສ່ປາກນີ້ ມັນຈະມີກິ່ນເຂົ້າມາ ມາຊື່ ຕຶງໄວ້. ເພິ່ນກໍບອກວ່າໃຫ້ກຳນົດ ກຳນົດກິ່ນເນາະ ຫຼັບຕາເນາະ ກຳນົດກິ່ນ ກິ່ນເປັນນາມ ນັ່ງຢູ່ນີ້ເປັນຮູບ ສາມເທື່ອກຳນົດ ກິ່ນເປັນນາມ ນັ່ງເປັນຮູບ ກິ່ນເປັນນາມ ນັ່ງເປັນຮູບ ແລ້ວອ້າປາກຂຶ້ນ ແລ້ວກໍຄ່ອຍເອົາບ່ວງເຂົ້າໄປ ຮອດປາກແລ້ວກະຮັບເອົາອາຫານ ເອົາບ່ວງເຂົ້າມາ ອົມໄວ້ ເກັບມືເຂົ້າໃສ່ຕັກໄວ້. ເກັບມືເຂົ້າໃສ່ຕັກໄວ້ ຈະມາກຳນົດລົດຊາດມັນ ຮູ້ສຶກລົດເປັນນາມນາງ ຢ່າໄດ້ເປັນຮູບ ມາກຳນົດວ່າ ມາເບິ່ງວ່າຜູ້ໃດສັ່ງໃຫ້ຫຍ້ຳ ຫຍ້ຳເຂົ້າ ຜູ້ໃດຫຍ້ຳຕາມສັ່ງ. ຫຼວງພໍ່ກໍບອກວ່າ ຈິດເປັນຜູ້ສັ່ງໃຫ້ຫຍ້ຳ ກາຍນີ້ເປັນຜູ້ຫຍ້ຳຕາມຈິດສັ່ງ. ກຳນົດຮູ້ສາມຄັ້ງ ຄ່ອຍຫຍ້ຳ ເພິ່ນແມ່ນຫຍ້ຳກໍນັບໄດ້ ໜຶ່ງ ສອງ ສາມ 30 ຄັ້ງຈັ່ງແລ້ວ ຫຍ້ຳຄ່ອຍໆ ຫຍ້ຳກໍບໍ່ໃຫ້ຫຍ້ຳໄວ ຫຍ້ຳເປັນບົດເປັນບາດເນາະ. ກຳນົດຫຍ້ຳສ່ຳກັບຊີບພະຈອນເຕັ້ນ ຕຶກ ຕຶກ ເຮົາກໍຫຍ້ຳຕາມ. ຫຍ້ຳແຫຼກແລ້ວຊິກືນກໍກຳນົດຮູ້ ຜູ້ສັ່ງໃຫ້ກືນນີ້ເປັນຈິດ ຜູ້ນັ່ງຢູ່ນີ້ບໍ່ທັນກືນນີ້ເປັນຮູ້ ແລ້ວກໍກືນ ກືນລົງກໍເອົາສະຕິຕິດຕາມໃນອາຫານທີ່ມັນໄຫຼລົງຕາມໄສ້ຫັ້ນເນາະ ຈະຮູ້ສຶກມັນໄຫຼ ທຳອິດບໍ່ຮູ້ສຶກ ທຳອິດ ປະຕິບັດໄປເລື້ອຍໆ ຈັ່ງຮູ້ສຶກ ເວລາອາຫານມັນໄຫຼລົງ ໄຫຼລົງ ໄຫຼລົງ ຮອດໄສ້ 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 ຮູ້ສຶກໄດ້ ແລ້ວກໍຕອນເຮົາຮູ້ສຶກໄດ້ນີ້ ຄືວ່າມີສະຕິມັນຢູ່ນຳເຮົານະ ມັນກໍເຫັນແຕ່ອາຫານທີ່ມັນໄຫຼລົງ ເຫັນມັນໄຫຼລົງ ແລ້ວຈິດກໍນິ່ງ ຈິດກໍນິ່ງ ບໍ່ຟຸ້ງຊ່ານ. ຫາກຊົ່ວຊິໄດ້ຄຳໜຶ່ງນີ້ 5 ນາທີຍັງບໍ່ໄດ້ຄຳໜຶ່ງ. ສະນັ້ນ ໄປເຂົ້າກຳມະຖານນຳເພິ່ນ ສັນເຂົ້າຈຶ່ງວ່າ 9 ໂມງເຄິ່ງຫາ 12 ໂມງຈຶ່ງແລ້ວ. ເພິ່ນໃຫ້ຄ່ອຍສັນ ຄ່ອຍຝຶກ ຄ່ອຍປະຕິບັດ ເພາະວ່າອາລົມທີ່ມັນຈະຟຸ້ງຊ່ານຫຼາຍທີ່ສຸດນີ້ແມ່ນ ໜຶ່ງ ຕອນສັນອາຫານ ສອງ ຕອນສົງນ້ຳ ຄຸນແມ່ ຕອນສົງນ້ຳ ສອງຢ່າງ ສອງອິລິຍາບົດ ສອງກິດຈະກຳນີ້ ຈິດຈະຟຸ້ງຊ່ານຫຼາຍທີ່ສຸດ. ສະນັ້ນ ຜູ້ປະຕິບັດທຳນີ້ຈຶ່ງ ເຫັນບອກຄູບາອາຈານເປັນຫຍັງເພິ່ນບໍ່ຢາກສັນເຂົ້າ ອົດເຂົ້າອົດນ້ຳ ຍ້ອນວ່າຂະນະສັນນະ ມັນຟຸ້ງຊ່ານຫຼາຍ ມັນທຸກຫຼາຍ ມັນທໍລະມານຫຼາຍ. ໄປປະຕິບັດຢູ່ຫັ້ນ 3 ເດືອນທຳອິດນີ້ໄຫ້ຊຸມື້ຊຸມື້ ເອີ້ນວ່າສັນເຂົ້າກັບນ້ຳຕາ ມັນໄຫ້ມັນທຸກ ວ່າເປັນຫຍັງຈະຕ້ອງມາຄອຍສັນ ເປັນຫຍັງຈະຕ້ອງມາເຈັບ ທີລະຢ່າງ ທີລະຢ່າງ ກະຄິດໃສ່ເຈົ້າຂອງວ່າ ໂອ້ ເຮົານີ້ມາຜິດທາງແລ້ວ ຢູ່ວັດສະບາຍໆ ຢູ່ນຳຍາທ່ານພູມສະບາຍໆ ບໍ່ມັກແລ້ວມາທຸກຢູ່ຫ້ອງກຳມະຖານ ຂຶ້ນແລ້ວກະໄຫ້ ນ້ຳຕາໄຫຼ ຈັກມັນອອກຍາມໃດ ນ້ຳຕາມັນຊຶມອອກ ມັນທຸກຫຼາຍ ເພິ່ນຈຶ່ງມາຄິດພໍ້ເນາະ ມາຢູ່ວັດນີ້ ໄດ້ເຫັນ ໄດ້ເພິ່ນຂຽນໄວ້ເນາະ ຍາພໍ່ສີທາເພິ່ນມັກຂຽນທຳມະຕາມຕົ້ນໄມ້ ຕາມຝາ ຂຽນວ່າ ເປັນຫຍັງເກາະ ເຂົ້າກຳມະຖານຫັ້ນນະ ທີ່ເຫັນຄວາມທຸກຫັ້ນນະ ໃຜຢາກທຸກໃຫ້ເຂົ້າກຳມະຖານ ຈຶ່ງວ່າເບິ່ງ ໂອ້ ທຸກແທ້ໆ ຕົວນີ້ ແມ່ນອີ່ຫຼີ ຄຳນີ້ ຢາກເຫັນຄວາມທຸກໃຫ້ເຂົ້າກຳມະຖານດູ ແມ່ນແທ້ໆ ຄິດແມ່ນ ເຂົ້າແບບທຳມະດາເຮົາຍັງບໍ່ເຫັນຄັກ ຕ້ອງເຂົ້າເກັບອາລົມຫ້ອງກຳມະຖານ ຢູ່ຜູ້ດຽວບໍ່ເວົ້າກັບໃຜ ແຮ່ງເຫັນຄັກ ເຫັນເຈົ້າຂອງຄັກເລີຍ. ທີ່ວ່າປະຕິບັດຈັ່ງຊັ້ນແຫຼະ ຄ່ອຍຝຶກຄ່ອຍໄງ່ ກິເລດເຂົ້າມາຫຼາຍ ບາງເທື່ອກໍຕາມໃຈກິເລດໄດ໋ ຄຸນແມ່ ມັນເຂົ້າມາ ບາງເທື່ອກໍ ໂອ້ຍ ຫຼວງພໍ່ບໍ່ເຫັນດອກ ເຮົາຢູ່ຫ້ອງ ລັກເຮັດ ແຕ່ເຮັດໄປແລ້ວ ແລ້ວມັນຮູ້ສຶກວ່າ ມັນກະທົບຈິດເຮົາຫຼາຍ ມັນຟຸ້ງຊ່ານຫຼາຍ ເຮົາເຮັດບໍ່ຖືກທາງ ແທນທີ່ຊິສະບາຍ ແຮ່ງຟຸ້ງຊ່ານ ເດ້ ກໍກັບມາໃໝ່ ກັບມາໃໝ່. ຫຼວງພໍ່ແຮ່ງຢ້ຳວ່າ ເອົາເດີ ໝົດປະເທດລາວນີ້ ມີແຕ່ລຸງຜູ້ດຽວເດີ ຕົວແທນປະເທດລາວເດີ ວ່າຊັ້ນ. ໂອ້ ເພິ່ນເຍີ້ຍກັນ ປະຕິບັດມັນກໍຄິດເຫັນແຕ່ຄຳນີ້ທີ່ເພິ່ນເວົ້າ ກໍເລີຍວ່າ ເອົ້າ ຕ ຕັ້ງໃຈ ຕັ້ງໃຈ ບອກເຈົ້າຂອງ ຕັ້ງໃຈ ເມື່ອຍກໍອົດເອົາເດ້ ຕັ້ງໃຈ. ໄປຂໍອອກສາມເທື່ອ ຄຸນແມ່ ຂໍອອກກຳມະຖານໄລຍະ 3 ເດືອນ ເພິ່ນວ່າ ມຶງຊິໄປໃສ ວ່າຊັ້ນ ຢູ່ນີ້ແຫຼະ. ມັນຄິດວ່າມັນຊິບໍ່ໄຫວ ມັນຂໍອອກ ມັນເມື່ອຍ. ເພິ່ນວ່າ ມຶງຊິໄປໃສ ອອກມາກໍເມືອບໍ່ໄດ້ ເຂົ້າພັນສາ ຢູ່ ເພິ່ນວ່າ ກໍອົດຢູ່. ບັດ 3 ເດືອນຜ່ານໄປ ອອກພັນສາແລ້ວນະ ຄ່ອຍດີຂຶ້ນ ດີຂຶ້ນ ປະຕິບັດ ຍ້ອນວ່າ 3 ເດືອນຫັ້ນ ໃນຫ້ອງກຳມະຖານ 7 ມື້ ຈັ່ງໄດ້ອອກມາຟັງທຳ. ອັນນີ້ເວົ້າທຳມະແຫຼະ ເສີມວິທີປະຕິບັດໃຫ້ຟັງເນາະ. 7 ມື້ອອກມາຟັງທຳ ຫຼວງພໍ່ເພິ່ນກໍຈະເທດທຳມະ ທຸກສິນນະ ເວົ້າຄືເກົ່າ ຫຼວງພໍ່ເທດເວົ້າທຳມະແນວປະຕິບັດອັນດຽວກັນໝົດ ແຕ່ລະສິນ ແຕ່ລະສິນນະ. ບັດນີ້ເຮົາກໍຄິດວ່າ ໂອ້ ທຳອິດນີ້ໄປຟັງສາມເທື່ອນີ້ ສາມສິນນີ້ ຄິດໃນໃຈວ່າ ໂອ້ ຫຼວງພໍ່ນີ້ເວົ້າແຕ່ຄຳເກົ່າເນາະ ວ່າຊັ້ນເດ. ສາມຄັ້ງມາຟັງກໍເວົ້າແຕ່ແນວເກົ່າ. ແລ້ວຈຶ່ງມາທົບທວນຄືນວ່າ ສະຕິມາບອກວ່າ ຄວາມເກົ່າ ແຕ່ວ່າເຈົ້າເຮັດໄດ້ຄືເພິ່ນເວົ້າບໍ່ເດ້ບັດນີ້. ແຕ່ວ່າ ໂອ້ ແມ່ນເດ້ເນາະ ບັດນີ້ຈຶ່ງປັບ ບັດນີ້ຄຸນແມ່ປັບວິທີປະຕິບັດ ປັບເຂົ້າຕາມເພິ່ນເທດນະ ປັບເຂົ້າ ປັບເຂົ້າ ຢືນແບບໃດ ນັ່ງແບບໃດ ນອນແບບໃດ ສັນແບບໃດ ກາບກຳມະຖານແບບໃດ ເກັບສະຕິ ຫຍັງຕ່າງໆ ສົງນ້ຳ ຄຸມຜ້າຄຸມແພ ທຸກຢ່າງເຮັດແບບໃດ ເພິ່ນວ່າໃຫ້ກຳນົດຮູ້ນະ ເອົາສະຕິເຂົ້າໄປເນາະ ຈັ່ງທົດລອງວ່າເບິ່ງ ຊິເຮັດຄືເພິ່ນເວົ້າກ່ອນ ຄ່ອຍ ທຳອິດນີ້ເລີ່ມຈາກການຍ່າງກ່ອນ ຍ່າງກຳນົດຮູ້ຍ່າງ ຄັນຍ່າງໃນກຸດນ້ອຍມັນໄດ້ແຕ່ເຈັດກ້າວເນາະ ຄັນຍ່າງເຈັດກ້າວແລ້ວ ມາສັງເກດ ໂອ້ ເຮົາຍັງບໍ່ຮູ້ຫຼາຍ ເຮົາຮູ້ແຕ່ສາມກ້າວ ຖອຍຄືນມາໃໝ່ ມາຕັ້ງສະຕິໃໝ່ ຍ່າງໄປ ສັງເກດເຈົ້າຂອງ ຈັ່ງຄ່ອຍຈາກຜ່ານການຍ່າງແລ້ວ ຈະມາເກັບສະຕິ ມາເບິ່ງບ່ອນສັ່ນ ມາເກັບອາລົມເລິກໆ ເຂົ້າໄປໃນອາລົມຫົກນັ້ນ ຈຶ່ງຄ່ອຍດີຂຶ້ນ ດີຂຶ້ນ. ການປະຕິບັດນີ້ເປັນສິ່ງທີ່ທຸກຄົນທຸກອົງເຮັດໄດ້ ແຕ່ວ່າຊິໄດ້ສ່ຳໃດ ຊິໄດ້ຕໍ່ເນື່ອງສ່ຳໃດ ໂຕນີ້ເປັນບັນຫາ ເປັນບັນຫາຫຼາຍເນາະ. ເພາະສະນັ້ນຈຶ່ງວ່າ ຫຼັງຈາກຜ່ານໄປ 3 ເດືອນ 4 ເດືອນຜ່ານໄປ ຈິດຄ່ອຍນິ່ງ ຄ່ອຍຮູ້ອາລົມ ຄ່ອຍເຂົ້າໃຈ ເກັບອາລົມໄດ້ ກໍບໍ່ງ່າຍປານໃດ. ຕອນອອກຈາກຫ້ອງກຳມະຖານ ຫຼວງພໍ່ກໍວ່າ ໂອ້ ມຶງຢ່າຟ້າວອອກແມ້ ຢ່າຟ້າວເມືອ ວ່າຊັ້ນ ຢູ່ນີ້ກ່ອນ. ກໍເລີຍວ່າ ເພິ່ນຖາມວ່າ ມຶງເມືອນີ້ຊິໄປຢູ່ນຳໃຜ? ບໍ່ຮູ້ ຕອນນັ້ນບໍ່ຮູ້ໃຜ ຮູ້ແຕ່ຍາທ່ານພູມ. ເພິ່ນເລີຍວ່າ ຢູ່ນຳຍາທ່ານພູມກໍດີແລ້ວ ແຕ່ວ່າໄປຫາຍາທ່ານສາລີເດີ ເພິ່ນວ່າເດ້ ຫາອາຈານສາລີ ເພິ່ນວ່າເດ້. ພໍດີໄດ້ໄປຢູ່ນຳຍາທ່ານສາລີ ກໍພື້ນຖານຈາກຍາທ່ານພູມ ອົບຮົມທຳມະ ອົບຮົມກຳມະຖານນີ້ ພື້ນຖານຈາກເພິ່ນ ແລ້ວຈຶ່ງໄປຕໍ່ຍອດ ກະຍ້ອນບຸນຄຸນຂອງຍາທ່ານພູມ ແລ້ວກະຍາພໍ່ເວີນ ວັດແກ້ວປ່າຊຽງຂວນ ເພິ່ນພາໄປ. ຍາພໍ່ເວີນນີ້ພາໄປຫາຫຼວງພໍ່ພະຄູພາວະນາປັນຍາພອນ ໜອງຄາຍ ເນີນພະລາວ ເປັນຜູ້ພາໄປ ກໍຈຶ່ງໄດ້ໄປປະຕິບັດຢູ່ຫັ້ນເນາະ ພໍສົມຄວນເນາະ ແຕ່ກໍພໍຮູ້ພື້ນຖານຂອງການປະຕິບັດ ພໍເຂົ້າໃຈອາລົມກຳມະຖານເລັກນ້ອຍເນາະ ກໍບໍ່ໄດ້ຮູ້ຫຍັງຫຼາຍເນາະ. ທີ່ກ່າວໃຫ້ຟັງນີ້ໝາຍເຖິງວ່າ ການເດີນທາງຂອງເຮົານະ ຄັນເຮົາບໍ່ແວ່ດຸນະ ມັນກໍຈະຮອດຈະເຖິງ. ເພາະສະນັ້ນ ຄວາມໝາຍວ່າຄັນບໍ່ຢາກແວ່ດຸຫຼາຍຫັ້ນນະ ໃຫ້ຊອກບ່ອນປະຕິບັດທີ່ມັນຈິງຈັງເຂັ້ມຂຸ້ນ ຄັນຢູ່ນີ້ກໍຂໍຍາທ່ານທະວີໄຊວ່າ ຂ້ານ້ອຍຂໍເດີນທາງໃຫ້ສຸດເສັ້ນກ່ອນ ຊິບໍ່ເຮັດຫຍັງ ຊິຂໍເຂົ້າກຳມະຖານ ເກັບອາລົມກຳມະຖານ 3 ເດືອນ 6 ເດືອນ ປີໜຶ່ງ ຈັ່ງຊີ້ໂລດ ລອງເບິ່ງກ່ອນ. ຄັນເຮົາຢູ່ຂອງເຮົາແຫຼະ ບໍ່ມີໃຜມາລົບກວນນະ ການປະຕິບັດມັນຊິຕໍ່ເນື່ອງໄດ້ ຕໍ່ເນື່ອງ ຕໍ່ເນື່ອງ. ຍ່າງກໍຍ່າງຜູ້ດຽວເດ້ ມັກຊ້າ ມັກໄວ ມັກພໍດີ ເຮົາກໍປັບໄດ້ ອາລົມມັນກໍຈະຕໍ່ເນື່ອງໄດ້ ມັນກໍຈະສະໝ່ຳສະເໝີໄປເລື້ອຍໆ. ມັນກໍເຫັນເປັນປະສົບການໜຶ່ງ ເຮົາຈະໄດ້ຜ່ານ ມາຜ່ານອາລົມກຳມະຖານ. ຄັນເຮົາປະຕິບັດແບບຊີ້ກໍດີເໝືອນກັນເນາະ ແຕ່ວ່າບາງຄັ້ງນະ ເຮົາມັນມີອຸປະສັກຫຼາຍເນາະ ສິ່ງແວດລ້ອມ ໝູ່ອ້ອມຂ້າງແດ່ ແລ້ວກະກິເລດແດ່ ມັນເຂົ້າມາແລ້ວເຮົາຢາກຕາມໃຈກິເລດຫຼາຍ. ນັ່ງຢູ່ກໍ ໝູ່ກໍເຮັດ ຄືບໍ່ເຫັນຈິງຈັງ ເຮົາກໍຊິໄປຈິງຈັງເຮັດຫຍັງ ວ່າເດ້ ອີງໃສ່ແຕ່ໝູ່ ໝູ່ກໍບໍ່ເຫັນເຮັດ ເຮົາກໍຊິເຮັດໄປເຮັດຫຍັງ. ບັດຕອນສຸດທ້າຍຄິດໄດ້ວ່າ ໂອ້ ໝູ່ເຮົານີ້ທີ່ເຮົາຮັກເຮົາແພງນີ້ ບັດຕາຍເຮົາຕາຍຜູ້ດຽວ ເຂົາກໍບໍ່ໄດ້ຕາຍໄປນຳເຮົາ. ຕອນນັ້ນຈະຄິດພໍ້ວ່າ ໂອ້ ຄັນແມ່ນເຮົາຕັ້ງໃຈແຕ່ພຸ້ນ ເຮົາກໍໄປສະບາຍແລ້ວ ຈະມາຄິດຄືນຫຼັງ. ສະນັ້ນຈຶ່ງບອກວ່າ ຕັ້ງໃຈປະຕິບັດ ຕັດສິນໃຈສູງ ຄັນຊິມາທາງນີ້ນະ ຢ່າໃຫ້ເຄິ່ງໆກາງໆ ຢ່າໃຫ້ເຄິ່ງໆກາງໆ. ຕອນມາຢູ່ວັດຊຳບັງແຫບນີ້ໃໝ່ໆ ບວດໃໝ່ນະ ໂອ້ ຈະແມ່ນຟັງແມ່ດອກຈັນເວົ້າທຳມະ ມ່ວນໆ ປ້າ ເພິ່ນຄືເຮັດໄດ້ນະ ເພິ່ນຄືຮູ້ໄດ້ ເພິ່ນກໍເປັນຜູ້ຍິງຊີ້ນະ. ຟັງເທດວັນອາທິດຍາມໃດກະ ຍາທ່ານພູມເອົາແມ່ດອກຈັນໃຫ້ທຳມະ ເວົ້າບໍ່ຂ້ອງບໍ່ຄາ ແລ້ວກໍເປັນຕາຟັງເຂົ້າໃຈ. ຂັນຫ້າ ເວົ້າເລື່ອງຫຍັງຕ່າງໆແຈ້ງ ກໍເລີຍວ່າ ບ້າ ເຮົານີ້ກະຜູ້ໜຶ່ງນະ ຜູ້ຊາຍບໍ່ຍອມແພ້ຜູ້ຍິງ ເຮົາກໍສູ້ ລອງປະຕິບັດ. ກະແມ່ດອກຈັນເປັນຜູ້ເປີດປະກາຍໃຫ້ ຈຸດປະກາຍໃຫ້ເຮົາໄດ້ມີຄວາມກະຕືລືລົ້ນ ຢາກປະຕິບັດ ຢາກສຶກສາທຳ. ແລ້ວກະຍາທ່ານພູມເພິ່ນສອນ ສັນຂາແລ້ວ ແລ້ວເພິ່ນເອີ້ນມາ ມານັ່ງ ແລ້ວກະເພິ່ນວ່າມີປຶ້ມທຳມະໃຫ້ອ່ານ ແລ້ວກໍສົນທະນາ ແລ້ວກໍໃຫ້ຝຶກເທດ. ກໍເລີຍວ່າພໍເຂົ້າໃຈ ພໍເຂົ້າໃຈ. ແຕ່ສິ່ງໜຶ່ງທີ່ເຮັດໃຫ້ຢາກໄປປະຕິບັດແຮງນີ້ແມ່ນ ເມື່ອຈຳພັນສາຢູ່ບ້ານ ບ້ານກໍແມ່ນປະເພນີເດ້ເນາະ ເຫັນເຂົາເຮັດ ເອົ້າ ຄືບໍ່ຄືຍາທ່ານພູມນຳພານະ ກໍມາພິຈາລະນາ ໂອ້ ຂໍໃຫ້ອອກພັນສາໄວໆຢູ່ ຢາກມາ ຢາກກັບຄືນມາ. ອອກພັນສາແລ້ວທ່ຽວມາ ມາຍາທ່ານພູມ ເພິ່ນວ່າ ຄືມາໄວແທ້ ໂອ້ ຢູ່ຍາກຢູ່ພຸ້ນນະ ເພິ່ນວ່າ ເອີ ແມ່ນແຫຼະ ຢູ່ຍາກ ເພິ່ນວ່າ ກັບມາພີ້ ກັບມາ ພໍດີອາຈານວົງພະຈັນມາແຕ່ເມືອງພະເນົາ ອາຈານວົງພະຈັນ ເບິ່ງມາ ເພິ່ນຍ່າງຄຽມຄົມ ຖາມວ່າ ອາຈານມາແຕ່ໃສ? ຖາມເພິ່ນ ໄປປະຕິບັດຢູ່ໃສ? ຂ້ານ້ອຍມາແຕ່ວັດເນີນພະເນົາ. ຢູ່ໃສວັດເນີນພະເນົາ? ຢູ່ໜອງຄາຍໃກ້ໆ. ອາຈານວົງພະຈັນເນາະ ເພິ່ນຍ່າງເນາະ ຄຽມຄົມ ແບບເຮົາຍ່າງຈົງກົມ ສັນກໍຍົກມືຍົກຫຍັງກໍເປັນສະເຕັບສະເຕັບໄປ ເບິ່ງຄືວ່າແປກໆ ໄປຖາມເພິ່ນ ກໍເລີຍສົນໃຈ. ຍາພໍ່ເກີດວ່າ ເຈົ້າຢາກໄປບໍ່? ຊິພາໄປ. ຫ້ວຍ ສົນໃຈແລ້ວ ຄັນໄປໄດ້ ກໍເລີຍໄປ ເພິ່ນພາໄປ ເຮັດໜັງສືຜ່ານແດນ 3 ມື້ ໄປຢູ່ປີໜຶ່ງ. ຕອນມາແລ້ວ ຫຼວງພໍ່ໃຫ້ຫຼານເພິ່ນມາສົ່ງ ຂ້າມ ບໍ່ໄດ້ຂ້າມດ່ານເດ້ ຂ້າມຫາດຊາຍຟອງໃຕ້ ຂຶ້ນ ລົງເຮືອແລ້ວຂຶ້ນໄປຊາຍຟອງໃຕ້ ແລ້ວກໍເຂົ້າໄປວັດແກ້ວປ່າ. ອັນນີ້ຖືວ່າເລົ່າເພື່ອໃຫ້ເຫັນວ່າການປະຕິບັດນະເນາະ ອາໄສຜູ້ນຳທາງ ຜູ້ຮູ້ທາງ ແລ້ວກໍອາໄສຄວາມຕໍ່ເນື່ອງຂອງການປະຕິບັດ ແລະ ສຸດທ້າຍນີ້ແມ່ນອາໄສເຮົາເອງເປັນຜູ້ຕັດສິນໃຈ ໄດ໋. ຄູບາອາຈານຊິບອກທາງປານໃດກໍຕາມ, ຊິປູພົມໃຫ້ເດີນປານໃດກໍຕາມ, ຄັນເຮົານະບໍ່ຍອມໄປ, ບໍ່ຮອດ, ບໍ່ເຖິງ. ມັນກໍຊິແມ່ນວ່າ ຫຍັງເກາະ ເຂັນຄົກຂຶ້ນພູເຂົາຫັ້ນແຫຼະ, ຄູບາອາຈານຍູ້ກໍບໍ່ຂຶ້ນບໍ່ໄປ, ຍ້ອນເຮົາເອງ ສຸດທ້າຍນະ ເປັນນຳເຮົາເອງເດີ. ເປັນນຳເຮົາເອງເນາະ. ຄັນເຮົາບໍ່ຕັດສິນໃຈສູງນະ ຍາກ. ຄູບາອາຈານເວົ້າຈົນເມື່ອຍກໍຍາກ, ມັນບໍ່ໄປ, ໃຈມັນບໍ່ໄປ. ສ່ວນຫຼາຍເຮົານີ້ເຫັນແຕ່ປາຍເຫດເນາະ, ເຫັນປາຍເຫດ. ຄືຂ້ານ້ອຍອາດຕະມາເວົ້າວ່າ ເຫັນແມ່ດອກຈັນເພິ່ນເທດທຳມະເກັ່ງໆ, ໄປຖາມຍາທ່ານພູມເດ້, ໄປຖາມຍາທ່ານພູມ, ຍາທ່ານ ເພິ່ນເຮັດຈັ່ງໃດ ເພິ່ນຈຶ່ງເຂົ້າໃຈແບບນີ້? ຖາມວິທີການ, ແຕ່ບໍ່ໄດ້ຖາມແມ່ດອກຈັນ, ໄປຖາມຍາທ່ານພູມ. ຍາທ່ານພູມວ່າ ເພິ່ນເຮັດຈັ່ງຊີ້ເດີ, ເຮັດຈັ່ງຊີ້ ຈັ່ງຊີ້. ກໍຄ່ອຍສຶກສາຕາມແບບວິທີທີ່ເພິ່ນເຮັດ. ເໝືອນກັບເຮົາສຶກສາພຸດທະປະຫວັດແຫຼະວ່າ ເພິ່ນບັນລຸທຳ ເພິ່ນເຮັດຈັ່ງໃດ ປະຕິບັດຈັ່ງໃດ ເຮົາກໍເຮັດຕາມ, ເຮັດຕາມ ແລ້ວກໍຄ່ອຍເຂົ້າໄປຕາມໄດ້. ທີ່ວ່າຍາທ່ານພູມນີ້ຖິ້ມໜັງສືພຸດທະທາດໃຫ້ ຄູ່ມືມະນຸດຖິ້ມໃຫ້ໂລດ. ເອົ້າ ວ່າຊັ້ນ ຖິ້ມໃຫ້. ສະໄໝນັ້ນບໍ່ຮູ້ທຳມະຫຍັງເລີຍເດ້. ຮຽນຈົບແລ້ວກໍມາຮູ້ທຳມະ. ຍາທ່ານພູມຖິ້ມໃຫ້ ກໍອ່ານວ່າພຸດທະທາດພິກຂຸເນາະ. ອ່ານໄປໄດ້ສອງມື້ ອ່ານຄູ່ມືມະນຸດ ກໍເລີຍວ່າມາກາບຍາທ່ານພູມ, ຍາທ່ານ ຂ້ານ້ອຍຂໍປະຫວັດຫຼວງພໍ່ພຸດທະທາດແດ່. ເພິ່ນວ່າ ເອົ້າ ບໍ່ຟ້າວອ່ານຄູ່ມືມະນຸດກ່ອນ. ບອກວ່າ ບໍ່, ຕອນເອີ້ນອາຈານພູມເນາະ, ຂ້ານ້ອຍສົນໃຈວ່າຄູ່ມືມະນຸດນີ້ດີ, ແຕ່ເພິ່ນຂຽນດີ, ເວົ້າດີ, ເທດດີ, ແຕ່ຂ້ານ້ອຍຢາກຮູ້ວິທີການວ່າ ເພິ່ນສຶກສາທຳມະແບບໃດ ເພິ່ນຈຶ່ງເຂົ້າໃຈທຳມະ. ເພິ່ນກໍເລີຍ ເອີ ເຈົ້ານີ້ມາແປກເນາະ, ກໍເລີຍເອົາປະຫວັດພຸດທະທາດໃຫ້, ກໍໄປອ່ານປະຫວັດເພິ່ນ ຈຶ່ງເຫັນເຂົ້າໃຈວ່າ ໂອ້ ນີ້ ເພິ່ນກໍຄົ້ນຄວ້າເນາະ, ປະຕິບັດທຳ, ຄົ້ນຄວ້າ, ອ່ານໜັງສື ແລ້ວກໍມາປະຕິບັດ, ຄົ້ນຄວ້າພະໄຕປິດົກ. ໄດ້ ບັດນີ້ຈຶ່ງຮູ້ວ່າບ່ອນຄົ້ນຄວ້າເດ້ບັດນີ້. ອ່ານໜັງສືພະໄຕປິດົກ ແລ້ວກໍມາບວກກັບການປະຕິບັດ. ແຕ່ຖ້າຜູ້ຍັງວ່າ ເອີ ເຈົ້ານີ້ກໍໜ້າສົນໃຈໃນວິທີນີ້ ວ່າຊັ້ນເດ, ເພາະວ່າເຮົາເຫັນຄົນອື່ນໄດ້ດີ ເຮົາເຫັນແຕ່ປາຍເຫດຂອງເຂົາ, ເຫັນແຕ່ຜົນ, ແຕ່ວ່າເຮົາບໍ່ຮູ້ວ່າຂັ້ນຕອນຂອງຄວາມສຳເລັດຂອງເຂົານະ, ເຮົາບໍ່ຮູ້. ສະນັ້ນເຮົາຕ້ອງສຶກສາວ່າຄວາມສຳເລັດຂອງເຂົາເຈົ້ານະ ຜ່ານຫຍັງມາແດ່, ເຂົາປະຕິບັດວິທີໃດ ເຂົາຈຶ່ງສຳເລັດ. ເພາະສະນັ້ນ ຊຸມເຮົານີ້ຢາກສຳເລັດຄືຄົນອື່ນ, ຢາກເຂົ້າໃຈທຳຄືຄົນອື່ນເນາະ, ຄືຄູບາອາຈານ, ແຕ່ວ່າເວລາວ່າ ເອົາເດີ ມາສະມາທິ ຂີ້ຄ້ານ ບໍ່ເຮັດ. ຄູບາອາຈານສອນແລ້ວບໍ່ປະຕິບັດຕາມ, ເຫັນບໍ່? ເຮັດໄດ້ຊິໄດ້ຄືເພິ່ນ. ເພາະສະນັ້ນຈຶ່ງວ່າເຮົາຈຶ່ງສຶກສາໃນຄຳສອນພຸດທະເຈົ້າ, ເລືອກສິ່ງທີ່ ເຫັນວ່າ ຕົວໃດທີ່ເພິ່ນຊີ້ແນະແນວທາງໃນການປະຕິບັດຢ່າງແຈ່ມແຈ້ງ, ເຮົາປະຕິບັດຕາມ ແລ້ວກໍໄດ້ຜົນແນ່ນອນ, ໄດ້ຜົນແນ່ນອນ. ບໍ່ໃຫ້ຈິງຈັງຫຼາຍ ແລ້ວກໍບໍ່ໃຫ້ຍານຫຼາຍ ຜູ້ປະຕິບັດ. ຈິງໃຈຫຼາຍເກີນໄປກໍກົດດັນ, ເຮັດໃຫ້ເຮົານີ້ເຄັ່ງຕຶງໂພດ. ຈິງຈັງຫຼາຍກໍເຄັ່ງຕຶງກົດດັນ, ກາຍເປັນຟຸ້ງຊ່ານໄປໄດ້ບັດນີ້. ຄັນຍານຫຼາຍກໍທໍ້ຖອຍ, ເປັນປົມດ້ອຍນະ. ຈິດຫວັ່ນໄຫວ, ເຮັດໃຫ້ໂມຫະເຂົ້າມາໄດ້ໄວ. ສະ ະນັ້ນໃຫ້ເຮັດເປັນພໍດີພໍງາມປະຕິບັດ ສັງຊາເບິ່ງສັງຂານເຮົາ ແລ້ວກະຕັ້ງເປົ້າໝາຍຕໍ່ໄປວ່າ 3 ວັນ 7 ວັນ ເດືອນໜຶ່ງ ເຮົາຊິເຮັດຫຍັງ ປະຕິບັດແບບໃດ. ກະແຕ່ລະມື້ຫັ້ນ ໃຫ້ທົບທວນຜົນຂອງການປະຕິບັດຂອງເຮົາແຕ່ລະມື້ ແຕ່ເຊົ້າຮອດຄ່ຳ ຕອນເຮົາຊິນອນ ໄດ້ນັ່ງສະມາທິຫຼັບຕາ ທົບທວນເບິ່ງ ໄລ່ຄືນໄປ ໄລ່ຄືນໄປ ຄືນໄປວ່າ ເຮົາປະຕິບັດມານີ້ ອາລົມເປັນຈັ່ງໃດ ແຕ່ເຊົ້າຮອດຄ່ຳ ໄລ່ຄືນໄປ ກໍຈະເຫັນຕອນນີ້ອາລົມເປັນຈັ່ງຊີ້ ຕອນນີ້ອາລົມເປັນຈັ່ງຊີ້ ບັນທຶກໄວ້ ບາດນີ້ ຄຸນແມ່ບັນທຶກໄວ້. ຕື່ນເຊົ້າມາແລ້ວກໍມາເປີດເບິ່ງ ແລ້ວກໍ ໂອ້ ເຮົາມີຂໍ້ບົກຜ່ອງດ້ານນີ້ ສືບຕໍ່ພັດທະນາ ແບບນີ້ຈະກ້າວໜ້າການປະຕິບັດ ແລ້ວກໍຈະເປັນບົດຮຽນໄດ້ເນາະ. ຄັນເຮົາບໍ່ທົບທວນຄືນ ບໍ່ມີການກວດກາຄືນ ບໍ່ເຫັນຂໍ້ບົກຜ່ອງຂອງເຮົາແລ້ວ ບໍ່ສາມາດພັດທະນາໄປໃຫ້ມັນຖືກທາງໄດ້. ເຮັດແຕ່ແນວເກົ່າ ຊ້ຳໆແຕ່ແນວເກົ່າ ມັນບໍ່ພັດທະນາໄປໄດ້ ບໍ່ພັດທະນາກຳດີ ບໍ່ພັດທະນາປັນຍາໄປໄດ້ ຍ້ອນບໍ່ເຫັນຕົ້ນເຫດຂອງມັນ. ສະນັ້ນ ຫຼັກອະລິຍະສັດສີ່ຈຶ່ງສຳຄັນ. ເຫັນບັນຫາແລ້ວກໍເຫັນສາເຫດຂອງມັນ ແລະ ວິທີການແກ້ໄຂຂອງມັນ. ນີ້ຜູ້ປະຕິບັດຕ້ອງໃຊ້ຫຼັກໂຕນີ້ ເອີ້ນວ່າທົບທວນຄືນຜົນການປະຕິບັດແຕ່ລະມື້ ແຕ່ລະມື້ແລ້ວ ຄັນເຫັນແລ້ວໂຕນັ້ນເປັນບັນຫາແລ້ວກໍແກ້ໄຂບັນຫາ ຊອກແນວທາງແກ້ໄຂ ມັນກໍຈະໄປເນາະ. ມື້ໜ້າມັນກໍຈະເປັນບັນຫາໃໝ່ເຂົ້າມາ ແກ້ໄປເລື້ອຍໆ ແກ້ໄປເລື້ອຍ ມັນກໍຈະຄົບອົງປະກອບ ກໍຖືວ່າສົມບູນໄດ້ ເປັນປັນຍາໄດ້ໄວເດ້. ເພາະສະນັ້ນຈຶ່ງວ່າ ການກວດກາເຈົ້າຂອງຄືນກໍສຳຄັນ ຜູ້ປະຕິບັດເນາະ ແຕ່ລະວັນ ແຕ່ລະວັນ ໃຫ້ເບິ່ງຄືນ ໃຫ້ເບິ່ງຄືນ ແລ້ວກໍໃຫ້ໃຊ້ປັນຍາພິຈາລະນາເນາະ ເບິ່ງໃນຫຼັກອະລິຍະສັດສີ່ ໂຕນີ້ເປັນພື້ນຖານຂອງການທົບທວນຄືນຜົນຂອງການປະຕິບັດຂອງເຮົາ ແລ້ວເຮົາກໍຈະເຫັນ ເຫັນແລ້ວກໍພັດທະນາຕໍ່ຍອດໄປ ສູງຂຶ້ນ ສູງຂຶ້ນ ໃນທີ່ສຸດເຮົາກໍເຂົ້າເຖິງທຳທີ່ແທ້ຈິງ. ເພາະສະນັ້ນ ການສຶກສາທຳກັບການປະຕິບັດທຳນີ້ ຈຶ່ງເປັນຂອງຄູ່ກັນ. ການສຶກສາທຳຄືພາກປະລິຍັດ ຂໍ້ມູນຕ່າງໆ ແນວທາງຂອງການປະຕິບັດຕ່າງໆ ເຮົາສຶກສາໃຫ້ຮູ້ຂັ້ນຕອນ ແລ້ວກໍປະຕິບັດນີ້ເປັນໂຕ ເອີ້ນວ່າພິສູດວ່າສິ່ງທີ່ເຮົາສຶກສາມາ ເຮົາອ່ານມາ ເປັນຈິງສ່ຳໃດ. ພຸດທະເຈົ້າຈຶ່ງວ່າ ໃຫ້ລອງມາເບິ່ງ ລອງມາເບິ່ງເຖີດ. ເອີ້ນວ່າເຮົາອ່ານພາກທິດສະດີ ແລ້ວກໍນຳມາສູ່ພາກປະຕິບັດ ພາກປະຕິບັດ ເພິ່ນຈຶ່ງວ່າປະລິຍັດ ແລະ ປະຕິບັດ ແລ້ວກໍມີປະຕິເວທະ ຄືຜົນຂອງການປະຕິບັດ. ແລ້ວຄັນເຮົາບໍ່ລົງສູ່ການປະຕິບັດນີ້ ເຮົາຈະເປັນແຕ່ຜູ້ຮູ້ທຳ ເພິ່ນແມ່ນຮູ້ທຳ ຮູ້ໝົດສູ່ຢ່າງ ແມ້ແຕ່ພະໄຕປິດົກກໍຮູ້ ຮູ້ວັກ ຮູ້ຕອນ ຮູ້ໝວດ ຮູ້ແຖວ ຮູ້ໝົດສູ່ຢ່າງ ອັນນັ້ນຮູ້ທຳ. ແຕ່ຄັນຕາບໃດບໍ່ລົງສູ່ພາກປະຕິບັດ ເຮົາກໍຈະບໍ່ເຫັນທຳ ບໍ່ມີທຳ. ເພາະສະນັ້ນຈຶ່ງວ່າ ພາກທິດສະດີນີ້ເປັນແນວທາງໃຫ້ເຮົາປະຕິບັດຖືກທາງໄດ້ງ່າຍ ໄດ້ງ່າຍ ແລ້ວກໍປະຕິບັດມີຫຼັກຄ້ຳປະກັນວ່າເຮົາໄດ້ຫຼັກແລ້ວ ແລ້ວມາລົງມືປະຕິບັດ ໃຫ້ປາກົດຜົນເປັນຈິງແກ່ເຮົາ ໃຫ້ໄດ້ທັງປະລິຍັດ ແລະ ປະຕິບັດ ໃຫ້ເປັນຜູ້ເຫັນທຳ ເປັນຜູ້ມີທຳ. ເພິ່ນຈຶ່ງກ່າວວ່າ ຜູ້ຮູ້ທຳກັບຜູ້ມີທຳຈະຕ່າງກັນໜ້ອຍໜຶ່ງ. ຜູ້ຮູ້ທຳມັນມັກເອົາຊະນະຜູ້ອື່ນ. ອັນນີ້ກໍບໍ່ຖືກ ອັນນີ້ເຮົາກໍຮູ້ ອັນນີ້ກໍຜິດ ອັນນີ້ເຮົາກໍຮູ້. ມັກທ້ວງຜູ້ອື່ນ ມັກຕິຜູ້ອື່ນ ຄຸນແມ່. ບໍ່ແມ່ນຍ້ອງ ຕັ້ງແຕ່ຢູ່ຊຳບັງແຮດມາຮອດມື້ນີ້ນະ ບໍ່ເຄີຍໄດ້ຍິນແມ່ດອກຈັນຕິເດ້ ອາດຕະມາ ຫຼືວ່າໝູ່ກໍໄດ້ຍິນຢູ່ບໍ່? ຈຶ່ງວ່າຜູ້ຮູ້ທຳນີ້ມັກເອົາຊະນະຜູ້ອື່ນ ຜູ້ອື່ນເຮັດແລ້ວຜິດໝົດ ເຮົາເຮັດແລ້ວຖືກຜູ້ດຽວ. ອັນນັ້ນກໍບໍ່ຖືກ ອັນນີ້ກໍບໍ່ຖືກ. ແຕ່ຜູ້ມີທຳນີ້ ຜູ້ມີທຳນີ້ມັກເອົາຊະນະໃຈຕົວເອງ ລະງັບກິເລດບໍ່ໃຫ້ມັນອອກມາທາງກາຍວາຈາ ແລະ ຜູ້ມີທຳ. ແມ່ນ. ເພາະສະນັ້ນຈຶ່ງວ່າ ສຶກສາທຳແລ້ວກໍປະຕິບັດທຳຄູ່ກັນ ຈັ່ງຊິໄວຫຼາຍ ຈັ່ງຊິບໍ່ຍຶດຕິດ. ສຶກສາທຳພາກທິດສະດີນີ້ ຄັນເຮົາບໍ່ປະຕິບັດແລ້ວຢາກຍຶດຕິດ ຍຶດວ່າມັນເປັນອັດຕາ ວ່າເຮົາຮູ້ ເຮົາຮູ້ແລ້ວ ບໍ່ຢາກສືບຕໍ່ປະຕິບັດວ່າເຮົາຮູ້ແລ້ວ. ແຕ່ວ່າຄັນສັງເກດວ່າຮູ້ແລ້ວນີ້ ສັງເກດເບິ່ງວ່າ ເວົ້າຜິດຫູເລີຍ ໜ້າແດງຂຶ້ນມາ ຍັງແລະ ຍັງຮູ້ຊື່ໆ ແຕ່ວ່າກຳຈັດອາລົມບໍ່ໄດ້. ສະນັ້ນ ຈຶ່ງອາໄສການປະຕິບັດເປັນຕົວວ່າຂັດເກົາແທ້ໆເດ້ຄຸນແມ່. ສະນັ້ນ ຊຸມເຮົານີ້ມາຖືກແລ້ວນີ້ ມາປະຕິບັດທຳ ເພື່ອຂັດເກົາຈິດໃຈໃຫ້ຜ່ອງໃສ ແລ້ວກໍເພື່ອພັດທະນາກຳດີ ເພື່ອພັດທະນາປັນຍາ ໃຫ້ໄປເຖິງຈຸດສູງສຸດໄດ້. ຈຶ່ງອາໄສການເອີ້ນວ່າປະຕິບັດທຳເນາະ ໃຫ້ກາຍບໍລິສຸດ ວາຈາບໍລິສຸດ ຈິດໃຈບໍລິສຸດເນາະ ກໍຈະເຂົ້າເຖິງສິ່ງທີ່ເຮົາປາດຖະໜາ ຄືມັກຜົນນິບພານ ໄດ້ບໍ່ຊ້າກໍໄວເດີ. ຈຶ່ງຢາກສະຫຼຸບວ່າ ເຮົາມາປະຕິບັດນີ້ຂໍ້ດຽວ ໃຫ້ຕໍ່ເນື່ອງ ບອກເລື້ອຍໆວ່າໃຫ້ຕໍ່ເນື່ອງການປະຕິບັດ. ອອກຈາກນີ້ໄປກໍໃຫ້ຍ່າງຈົງກົມໄປ ບໍ່ລົມກັນ ມືກໍອຸ້ມທ້ອງຍ່າງໄປ ໄປຫ້ອງກໍເຮັດຄືບໍ່ຮູ້ຈັກກັນນີ້ ເຮັດຄືຜິດກັນ. ຍາທ່ານພູມວ່າ ເຂົ້າກຳມະຖານນີ້ເຮັດຄືຜິດກັນນີ້ເດີນະ ຍາທ່ານສາລີບອກ ບໍ່ໃຫ້ລົມກັນ ເຮັດຄືຊັງກັນ ເຫັນກັນກໍເບີດໜີຄົນລະບ່ອນ ບໍ່ໃຫ້ລົມກັນ ອາລົມມັນເສຍຫຼາຍ. ໄປຫ້ອງກໍຍ່າງຈົງກົມໄປ ນອນກໍໃຫ້ມີສະຕິ ເຂົ້າຫ້ອງນ້ຳກໍເກັບອາລົມໄປ ລ້າງໜ້າຖູແກ້ວ ສັນເຂົ້າກໍໃຫ້ເປັນການປະຕິບັດ. ແບບນັ້ນຈັ່ງຊິຕໍ່ເນື່ອງ ຕໍ່ເນື່ອງ ສະຕິມັນຈັ່ງຊິເພີ່ມຂຶ້ນ ເພີ່ມຂຶ້ນ ສະຕິເພີ່ມຂຶ້ນແລ້ວ ໂມຫະກໍລົດລົງ. ສະນັ້ນ ຜູ້ປະຕິບັດເລືອກເອົາວ່າ ຊິເອົາໂມຫະ ຫຼື ຊິເອົາສະຕິ ຊິໃຫ້ສະຕິເພີ່ມຂຶ້ນ ຫຼື ຊິໃຫ້ໂມຫະເພີ່ມຂຶ້ນ. ຜູ້ປະຕິບັດເລືອກເອົາວ່າ ລະຫວ່າງຄວາມສຸກກັບຄວາມທຸກ ຊິເອົາຕົວໃດເນາະ ຄວາມສະບາຍກາຍສະບາຍໃຈ ຊິເອົາຕົວໃດ. ຜູ້ປະຕິບັດເລືອກເອົາ ຄັນເລືອກໄດ້ກໍຈັ່ງຈະສາມາດຕັ້ງໃຈປະຕິບັດຕໍ່ໄດ້ເນາະ. ສຳຄັນວ່າເຮົາຮູ້ວ່າຊິເລືອກເອົາຕົວໃດກ່ອນ ຈັ່ງພັດທະນາຕົວນັ້ນໄປ ມັນຈັ່ງຊິໄວເນາະ. ເອົາ ກໍຖືວ່າພໍສົມຄວນເລີຍເນາະ ຄຸນແມ່ເນາະ. ໃຄແຕ່ນັ່ງຕັ່ງຟັງ ດົນກໍບໍ່ເປັນຫຍັງ ຄັນນັ່ງພື້ນນີ້ຫງຸດຫງິດໃນໃຈນະ ໂອ້ ຈະແມ່ນເທດດົນ ກິເລດມາແລ້ວ ສະຕິຫາຍໂລດແຫຼະ. ແຕ່ວ່ານັ່ງຕັ່ງຟັງກໍຍັງໃຄແດ່. ຖືວ່າແນວໃດກໍຕາມ ຂໍໃຫ້ຕັ້ງໃຈປະຕິບັດເດີ. ຊ້າກໍດີກວ່າບໍ່ເຮັດ ຊ້າກໍດີກວ່າບໍ່ເຮັດເນາະ. ປະຕິບັດຈົນຕາຍ ຈົນຕາຍຄາປະຕິບັດ ແລ້ວກະຊອກໂອກາດໃຫ້ຈິງຈັງເຂົ້າສູ່ການປະຕິບັດທີ່ເປັນ ເອີ້ນວ່າຄວາມຕໍ່ເນື່ອງຢ່າງແທ້ຈິງ ເຮົາຈັ່ງຊິໄດ້.